ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຢູ່ນຳບ່າວໄຊຄືເກົ່າທຸກຄົນ. ມື້ນີ້ບ່າວໄຊຊິພາພີ່ພານ້ອງມາທ່ຽວເບິ່ງ ເອົາວິວບັນຍາກາດຍາມແລງທາງນອກຂອງໂຮງງານບໍ່ເກືອດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ ມາຝາກພີ່ຕອນນ້ອງໃຫ້ໄດ້ເບິ່ງໄດ້ຊົມນຳກັນທຸກຄົນ. ທາງນອກ ອັນນີ້ຈະເປັນເສັ້ນທາງຕັດໃໝ່ເຂົ້າໄປຫາບໍລິສັດ ກະຊິມີເຮືອນປະຊາຊົນເຮັດເຮືອນໃຫ້ເຊົ່າ ຫຼືວ່າເຮັດໄວ້ ເພາະວ່າອາດຈະຖືກດິນໂຄງການຂອງຈີນເຂົ້າມາສຳປະທານຢູ່ເມືອງທ່າແຂກ ແຂວງຄຳມ່ວນ ກໍຄືບ້ານດົງໃຕ້ ຂອງບໍລິສັດໂຮງງານບໍ່ເກືອນັ້ນເອງທຸກຄົນ. ບັນຍາກາດໃນທາງຕັດໃໝ່ເຂົ້າໄປຫາບໍລິສັດ ຫາໂຮງງານບໍ່ເກືອ ບ້ານດົງໃຕ້ ເມືອງທ່າແຂກ ຄຳມ່ວນ.